ສາມ ຊິມາບວກ ຈັດໄປ ອາກາດກໍບໍ່ຮ້ອນ ແລ້ວກໍບໍ່ໜາວ ແຕ່ກໍຍັງມີສະໂນໃຫ້ຫຼິ້ນຢູ່. ເບິ່ງວິວລອບຂ້າງ. ມື້ນີ້ເປັນມື້ທີສອງ ຂ້ອຍຊິຂຶ້ນພູເຂົາ. ຮະ? You think everybody is pre-packed? ມື້ທີສອງຊິຂຶ້ນພູເຂົາ. Everybody should be pre-packed, right? I don't think anybody did anything last night. I did. Yeah, they did. ອັນນີ້ເປັນບ່ອນພັກ. Well, just ອັນນີ້ຜູ້ນີ້ພາມາ. Them other two passed out real quick. ກອງເຊຍ. Just get your snow gear on and then put everything in the bag so we can take everything now. ເບິ່ງວິວຂ້າງນອກ. Let me go tell Aaron and Larry. ມັນກໍບໍ່ມີຫຍັງ ມີ fireplace ທີວີ Good luck. ໂຕະກິນເຂົ້າ. Did that? Kitchen ຢູ່ອາເມລິກາເຂົາເອີ້ນວ່າ Airbnb ນີ້ ມັນມີຫ້ອງຄົວພ້ອມເດ້. ມັນມີສອງຫ້ອງນອນ ສອງຫ້ອງນອນຢູ່ຫັ້ນ. Get your snowboard gear on and then bring out all your stuff. ອັນນີ້ຫຼານດູແອນ ຫຼິ້ນມື້ແລກແລ້ວ ມື້ທີສອງ. Hi. You think it's really happening? Yeah. ອັນນີ້ແອນໂທນີ ມື້ທີສອງ. Yeah. I hope it's all multiplayer. That'd be cool. It's not multiplayer. ນີ້ນົກ ເບິດແຮງແລ້ວ ມື້ທີໜຶ່ງ. Cannot move my body. ຊຸບເປີວູແມນ ເຂົາເອີ້ນ. Oh, Sword Art Online. ມື້ແລກ ມື້ແລກລົງພູເຂົາໄດ້ເລີຍ ເຊື່ອບໍ່? ເຂົາເອີ້ນວ່າຊຸບເປີວູແມນ ນອນຢູ່ນີ້ ແຕ່ວ່າຊຸບເປີກໍໄດ້ ກະດູກເກືອບຫັກ. This year? Yeah. A lot of the games coming this year. ມາເບິ່ງວິວຂ້າງນອກນຳກັນເນາະ. ວິວຂ້າງນອກນີ້ກະບໍ່ມີຫຍັງຫຼາຍ ບ່ອນນັ່ງ ໝ່ອງນັ່ງ ວິວຂ້າງນອກ ມີບ່ອນນັ່ງ ແລ້ວກະມີ ມັນກະເປັນບ່ອນນັ່ງ ແລ້ວກະວິວພູເຂົາ ພຸ້ນ ບ່ອນທີ່ເຮົາຊິໄປຫຼິ້ນ ມັນກໍເລີ່ມເປື່ອຍ ບ່ອນນັ່ງກໍບໍ່ມີຫຼາຍ. ນີ້ທາງເຂົ້າມາ ປະຕູອອກ ທາງອອກ ອອກມານີ້ ອັນນີ້ກໍມີຕັ່ງໃຫ້ເຮົານັ່ງຂ້າງນອກ. ນັ້ນກໍ Airbnb ຄົນລະໝ່ອງ. ມັນກໍວົງລອບດ້ວຍພູເຂົາ ມັນກໍເປັນບ້ານ ບ້ານທີ່ວ່າເຂົາເຮັດເປັນທຸລະກິດໃຫ້ຄົນເຊົ່າ ກໍຄືວ່າ Airbnb. ກໍບໍ່ມີຫຍັງຫຼາຍຢູ່ນີ້ ອັນນີ້ໝ່ອງທີ່ຢູ່ ພວກເຮົາຢູ່ ອັນນີ້ນະ ໝ່ອງເຮົາຢູ່. ເປັນພູເຂົາ ລ້ອມລອບດ້ວຍພູເຂົາ ເອີ້ນ Keystone ນີ້ນະ ຢູ່ໂຄໂລຣາໂດ ເດັນເວີ ລັດເດັນເວີ ເມືອງໂຄໂລຣາໂດ Keystone ກໍບໍ່ມີຫຍັງຫຼາຍ. ດຽວຊິໄປຖ່າຍວິວສະໂນບອດໃຫ້ເບິ່ງມື້ທີສອງຂອງການຫຼິ້ນສະໂນບອດ. ຕິດຕາມຕອນຕໍ່ໄປເນາະ.